ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ FC ທີ່ຢູ່ຝັ່ງລາວ ແລະ FC ທີ່ຢູ່ຝັ່ງໄທ ແລະ FC ທີ່ຢູ່ USA ແລະກະຕ່າງປະເທດເນາະ. ມື້ນີ້ກະຄືວ່າວ່າງມາຖ່າຍບັນຍາກາດໃຫ້ເບິ່ງຢູ່ສີ່ແຍກບ້ານນາຄູ. ບາງທີ FC ປະເທດໄທຢາກມາທ່ຽວຊຸຍເນາະ ຢາກມາກິນເຂົ້າ ຊົມບັນຍາກາດຢູ່ຊຸຍເນາະ ກະມາໄດ້ ພໍ່ແມ່ພີ່ນ້ອງ. ແລ່ນມາຈາກຫຼັກ 35 ມາຮອດນີ້ແລ້ວຈະມີປ້າຍໃຫຍ່ໆ ແລ້ວກະລ້ຽວຊ້າຍໄປຊຸຍເນາະ ແລ່ນຊື່ແມ່ນໄປເມືອງຊົນເນາະ. ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ FC ທີ່ຢູ່ຝັ່ງລາວ ແລະ FC ທີ່ຢູ່ຝັ່ງໄທ ແລະ FC ທີ່ຢູ່ USA ແລະກະຕ່າງປະເທດເນາະ. ມື້ນີ້ກະຄືວ່າວ່າງມາຖ່າຍບັນຍາກາດໃຫ້ເບິ່ງຢູ່ສີ່ແຍກບ້ານນາຄູ. ບາງທີ FC ປະເທດໄທຢາກມາທ່ຽວຊຸຍເນາະ ຢາກມາກິນເຂົ້າ ຊົມບັນຍາກາດຢູ່ຊຸຍເນາະ ກະມາໄດ້ ພໍ່ແມ່ພີ່ນ້ອງ. ແລ່ນມາຈາກຫຼັກ 35 ມາຮອດນີ້ແລ້ວຈະມີປ້າຍໃຫຍ່ໆ ແລ້ວກະລ້ຽວຊ້າຍໄປຊຸຍເນາະ ແລ່ນຊື່ແມ່ນໄປເມືອງຊົນເນາະ. ຜູ້ໃດແດ່ທີ່ບໍ່ເຄີຍມາທາງພີ້ ກະລອງມາເບິ່ງຄລິບນີ້ເດີ. ຄລິບນີ້ຂ້ອຍຢູ່ທີ່ບ້ານນາຄູ ເມືອງຈຳພອນ ແຂວງສະຫວັນນະເຂດ. ທາງເສັ້ນນີ້ແມ່ນຈະໄດ້ໄປຊຸຍ ທາງເສັ້ນນີ້ແມ່ນຈະແລ່ນໄປເຊີຫຼັກ 35 ແລະ ຂ້າງຫຼັງຂ້ອຍນີ້ແມ່ນຈະໄດ້ໄປແກ້ງກອກ ເມືອງຈຳພອນ ໄປຮອດພຸ້ນແຫຼະ ເມືອງຊົນນະບູລີ. ເອົ້າ ມື້ນີ້ຂ້ອຍກະຊິໄດ້ພາມາສົ່ງນ້ອງສາວເນາະ ກະຄືນ້ອງສາວຊິໄດ້ກັບໄປໃຕ້ ພີ່ນ້ອງເນາະ ໄປຢູ່ປາເຊຫັ້ນແຫຼະເນາະ ໄປຢູ່ນຳປ້ານ້ອງສາວລອຍເນາະ ເພິ່ນກະຊິໄດ້ກັບແລ້ວທຸກຄົນ. ອັນນີ້ຈະເປັນປ້າຍເຂົ້າບ້ານເຂົ້າວັດເພິ່ນເນາະ. ມາເບິ່ງນີ້ ບ້ານສີທອງ 3 ຫຼັກເນາະ, ບ້ານຄຳເທົ້າ 3.5, ບ້ານຄໍ້ 4 ຫຼັກ, ບ້ານດົງໝອນ 4.5, ບ້ານດອກໄມ້ 5 ຫຼັກທຸກຄົນເນາະ. ໄປ ນ້ອງສາວຂ້ອຍກະກຳລັງຊິໄດ້ກັບເມືອແລ້ວ ໃຫ້ພີ່ນ້ອງເນາະ ເມືອໃຕ້ ເມືອປາເຊ. ນີ້ ກັບຕີນາ ໄດ້ເພິ່ນເລີຍແດ່ເມືອມື້ນີ້. ບໍ່ມີຫຍັງ. ເອີ ບໍ່ມີຫຍັງ ເຕັມ ໄດ້ແຕ່ເຄິ່ງ. ເອີ ມີແຕ່ເຄິ່ງ ເອີ ພີ່ນ້ອງເນາະ ກຳລັງຊິໄດ້ເມືອສົ່ງນ້ອງ. ສະບາຍດີ ສະບາຍດີ. ເອີ ສະບາຍດີ ຕີນາ. ເອີ ເພິ່ນຊິໄດ້ກັບເມືອແລ້ວເດ້. ແມ່ນເພິ່ນລະຕິດນາ. ເອີ ເພິ່ນຊິໄດ້ກັບເມືອແລ້ວ ພໍ່ແມ່ພີ່ນ້ອງ. ກັບເມືອກັບເຂົາອ້າຍເພິ່ນນັ້ນ ມາຕັ້ງແຕ່ດອງເນາະ. ບ້ານເລີຍກໍລະ ບ້ານຕະລຸງ ແຖວປະດົງ ແຖວອັນບໍ່ຫີນກາວພຸ້ນເດ້ ພໍ່ແມ່ພີ່ນ້ອງ. ແຕ່ກະຊິໄດ້ກັບເມືອເນາະ ເພາະວ່າມາກະຫຼາຍມື້ແລ້ວ ແລ້ວເພິ່ນກະຊິເມືອເຮັດວຽກຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ເຮັດວຽກເຮັດງານຊ່ອຍປ້າເພິ່ນຢູ່ພຸ້ນເນາະ ເມືອກະຕັ້ງເຈີເຮັດວຽກເຮັດງານເນາະ. ມາແລ້ວກະນ້ອງຊາຍກະຊິເມືອຕາມຫຼັງອີກ. ຕອນນີ້ມັນຢູ່ທີ່ບ້ານນາຄູເດີພີ່ນ້ອງເດີ. ທາງໄປຊຸຍ ທາງໄປນີ້ແຫຼະ ໄປທາງພີ້ກະຈະຮອດຊຸຍນະ. ແຕ່ວ່າອັນນີ້ຢູ່ສາມແຍກນາຄູ ເມືອງຈຳພອນ ແຂວງສະຫວັນນະເຂດເນາະ. ຍາມເຊົ້າລົດກະວຸ່ນວັ່ນວຸ່ນວັ່ນເດ້ທຸກຄົນເດ້ ລົດຫຼາຍຕອນເຊົ້າເນາະ. ເອີ ແລ້ວກະຊິໄດ້ເມືອແລ້ວບາດນີ້. ສຸເພິ່ນໄດ້ເມືອຈັກຄົນລະ? ສອງ ສອງຄົນ. ຂີ່ລົດນຳເພິ່ນ ພໍ່ແມ່ພີ່ນ້ອງເອີຍ. ເພິ່ນກະມາແຕ່ງງານນັ້ນແຫຼະ ແຕ່ງງານແລ້ວກະ ເຂົາກະກັບເມືອບາດນີ້ ເຂົາກະເມືອບ້ານ ເມືອບ້ານໂພເນາະ. ໂພຢູ່ບ້ານພຸ້ນແມ່ນບໍ່? ເມລະຢູ່ບ້ານ ຢູ່ແກ້ງກອກພີ້ເນາະ ຢູ່ເມືອງຈຳພອນພີ້. ເພິ່ນກະເລີຍຊິກັບເມືອ ພໍ່ແມ່ພີ່ນ້ອງ. ເສັ້ນທາງນີ້ໄກສົມຄວນເນາະ ບໍ່ແມ່ນວ່າຢູ່ປາເຊເດ້ ພໍ່ແມ່ພີ່ນ້ອງ ກາຍປາເຊໄປຫຼາຍກິໂລເລີຍເນາະ. ກາຍປາຊ່ອງແດນນາວຂຶ້ນໄປປູ້ນ ໄກເຕີບເນາະ. ອາກາດຍາມເຊົ້າເນາະ ລົດກະຊິປະມານນີ້ເລີຍ ມັນໆໆເນີ້ຍ. ຖ້າເຂົ້າມາເຂົາກະຊິອອກມາທາງນີ້ເນາະ ເຂົາກະຈະໂຄ້ງມາທາງຊຸຍພຸ້ນແຫຼະ. ເພິ່ນວ່າຮອດເຊີແລ້ວລະ ແຊັດຫາເພິ່ນ ຊິຕອບບໍ່? ເຂົາອອກມາແລ້ວ ຫຼືວ່າເລີ ນີ້ ຂີ່ລົດຢູ່ໄໝຈ້ະ? ຕອນລາວບອກວານນີ້ລາວໂທຫານະ? ລາວແຊັດ. ຖ້າເພິ່ນອີກ ພໍ່ແມ່ພີ່ນ້ອງເອີຍ ເພື່ອເພິ່ນຊິອອກມາກະສົມຄວນຢູ່ເດ້ ທາງກະໄກບ້ານເຂົາກະ ເຂົາວ່າອອກມາແຕ່ເຊົ້າ ຫາກຍັງບໍ່ທັນເຫັນເຂົາຢູ່. ອັນນີ້ຈະເປັນທາງໃຫຍ່ທາງຫຼັກເດ້ ພໍ່ແມ່ພີ່ນ້ອງເອີຍ. ທາງຫຼັກນີ້ກໍຄືແລ່ນໄປຮອດເມືອງຊົນ ແລ້ວກໍອອກໄປພຸ້ນລະ ໃສ່ບ້ານບ່າວບ້າງກໍໄດ້ເດີ ທາງເສັ້ນນີ້ນະ. ຈະເປັນຜ່ານໄປແກ້ງເກາະເລີຍເນາະ ແກ້ງເກາະຮອດເມືອງຊົນ ມັນກະປະມານຢູ່ 20 ປາຍຫຼັກນີ້ແຫຼະ 20 ປາຍຫຼັກ. ນີ້ທາງເສັ້ນນີ້ຈະໄປ ອັນນີ້ແມ່ນຢູ່ຈຸດໃຈກາງຂອງອັນບ້ານນາຂູເນາະ ກໍຄືເພິ່ນຈະເຮັດເປັນປ້າຍຢູ່ນີ້ເລີຍທຸກຄົນ ກໍຄືປ້າຍບ້ານນາຂູ. ໃຜມາກະລົງສີ່ແຍກນາຂູ ສາມແຍກ ສີ່ແຍກນາຂູ ເຂົາຈະຮູ້ໂລດທຸກຄົນເນາະ. ອັນນີ້ຄືສາມແຍກນາຂູເດີ ໃຜທີ່ໄປໆມາໆກະໜ້າຈະຮູ້ຈັກແຫຼະ ສາມແຍກນາຂູເນາະ. ເຫັນບໍ່ ລົດລາງ ໂອ້ ຍາມເຊົ້າພໍ່ແມ່ພີ່ນ້ອງເນາະ. ຍາມເຊົ້າກະວ່າແລ້ວ ລົດລາງກະເລີ່ມຫຼາຍແດ່ ເຫັນບໍ່. ແດດກໍເລີ່ມອອກແລ້ວເດີທຸກຄົນເນາະ ແດດເລີ່ມອອກແລ້ວ. ເດີ ບ່າວບ້າງມາສົ່ງນ້ອງ ແລ້ວກໍໄດ້ຖ່າຍພາບບັນຍາກາດໃຫ້ FC ໄດ້ເບິ່ງແລ້ວ. ຖ້າເພິ່ນຂຶ້ນລົດຂຶ້ນລາງແລ້ວກໍຊິໄດ້ຖ່າຍໃຫ້ເພິ່ນອີກເນາະ. ອັນນີ້ຈະເປັນທາງເຂົ້າວັດພະທາດກູ່ເດີ ວັດພະທາດກູ່ສີລາໄຕວິຫານເນາະ ກໍຈະຜ່ານໄປພຸ້ນແຫຼະ ຮອດບ້ານຫຍັງເກາະ ບ້ານຄຳເທົາ ບ້ານດົງດອກໄມ້ ບ້ານດອນແຍງ ໄປຮອດພຸ້ນໄດ໋ພໍ່ແມ່ພີ່ນ້ອງເນາະ. ອອກໃສ່ບໍ່ຫີນກາວກະໄປເຊີທາງດົງເຫັນພຸ້ນແຫຼະ. ນີ້ຄືສີ່ແຍກນາຄູເນາະ ໃຜບໍ່ທັນມາກໍມາເດີພໍ່ແມ່ພີ່ນ້ອງເດີ. ໃຜບໍ່ທັນເຫັນກໍມາໄດ້ ໃຜບໍ່ທັນເຄີຍມາເນາະ. ໃຜຢາກໄປສຸຍແລ່ນມາເຊີຫຼັກ 35 ແລ້ວກະລ້ຽວຂວາ ລ້ຽວຊ້າຍເນາະ ລ້ຽວຊ້າຍໄປສຸຍເນາະ ລ້ຽວຂວານະຈະໄປບ້ານບາກນາຊານເນາະ ແລ້ວກະແລ່ນຊື່ຈະໄປແກ້ງເກາະເດີ. ເອົ້າ ດຽວຖ້າເບິ່ງຕອນທີ່ເພິ່ນມາ ແລ້ວກະບ່າວບ້າງສົ່ງເພິ່ນຂຶ້ນລົດ ແລ້ວບ່າວບ້າງກໍຊິໄດ້ກັບພໍ່ແມ່ພີ່ນ້ອງເນາະ. ກະຝາກພໍ່ແມ່ພີ່ນ້ອງ FC ເບິ່ງຄລິບໃຫ້ແດ່ເດີພີ່ນ້ອງເດີເນາະ ເບິ່ງຄລິບໃຫ້ບ່າວບ້າງແດ່. ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ FC ທີ່ຢູ່ຝັ່ງລາວ ແລະ FC ທີ່ຢູ່ຝັ່ງໄທ ແລະ FC ທີ່ຢູ່ USA ແລະກະຕ່າງປະເທດເນາະ. ມື້ນີ້ກະຄືບ່າວບ້າງມາຖ່າຍບັນຍາກາດໃຫ້ເບິ່ງຢູ່ສີ່ແຍກບ້ານນາຄູ. ບາງທີ FC ປະເທດໄທຢາກມາທ່ຽວສຸຍເນາະ ຢາກມາກິນເຂົ້າ ຊົມບັນຍາກາດຢູ່ສຸຍເນາະ ກະມາໄດ້ພໍ່ແມ່ພີ່ນ້ອງ. ແລ່ນມາຈາກຫຼັກ 35 ມາຮອດນີ້ແລ້ວຈະມີປ້າຍໃຫຍ່ໆ ແລ້ວກະລ້ຽວຊ້າຍໄປສຸຍເນາະ ແລ່ນຊື່ແມ່ນໄປເມືອງຊົນເນາະ. ຕອນນີ້ກໍຄືບ່າວບ້າງໄດ້ອອກມາກ່ອນພໍ່ແມ່ພີ່ນ້ອງ ເພາະວ່ານ້ອງສາວເພິ່ນຍັງບໍ່ທັນໄດ້ມານະ ບ່າວບ້າງກໍເລີຍພາວຢາກເມືອເຮັດວຽກແດ່ທຸກຄົນເອີຍ ກໍເລີຍໃຫ້ນ້ອງສາຍຖ້າສົ່ງນ້ອງສາວຂຶ້ນເນາະ. ຕອນນີ້ບ່າວບ້າງມາຮອດແກ້ງເກາະແລ້ວທຸກຄົນເນາະ. ອັນນີ້ຖ່າຍພາບບັນຍາກາດແກ້ງກອກໃຫ້ເບິ່ງເດີທຸກຄົນເດີ. ອັນນີ້ຄືຕະຫຼາດແກ້ງກອກເນາະ ຈະຢູ່ຂ້າງໃນພຸ້ນແຫຼະທຸກຄົນເນາະ. ອັນນີ້ຈະເປັນໂຮງຮຽນນີ້ເນາະ ໂຮງຮຽນ ແລ້ວກະຕະຫຼາດເນາະ. ໃນຕະຫຼາດກະໜ້າຈະມີບ່ອນຂາຍເຄື່ອງຂາຍຫຍັງຫຼາຍຢ່າງ FC ທຸກຄົນ. ຄລິບນີ້ກະຈະຈົບໄວ້ພຽງສ່ຳນີ້ເນາະ ໄວ້ຄລິບໜ້າພໍ້ກັນໃໝ່ທຸກຄົນ. ຂອບບຸນຂອບຄຸນ ຢູ່ດີມີແຮງເດີ FC ປາສະຈາກໂລກໄພໄຂ້ເຈັບເນາະ ມີແຕ່ຄວາມສຸກກາຍສະບາຍໃຈທຸກຄົນ. ອຳລາພາຈາກໄປແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ຝາກຕິດຕາມ ກົດໄລກົດແຊໃຫ້ບ່າວບ້າງແດ່ເນາະ. ໃນວິດີໂອໜ້າພໍ້ກັນໃໝ່ທຸກຄົນ. ສະຫວັດດີຄັບ ຂອບຄຸນນະຄັບ.